ສະຫວັດດີຄັບ ວັນນີ້ກໍເຈີກັນອີກຄັ້ງນະຄັບ ສຳລັບການໃຊ້ຊຸດຕວດຕັ້ງຄັນ ແຕ່ວັນນີ້ຂໍພູດເປັນສອງພາສານະຄັບ ພາສາອີສານກັບພາສາລາວ. ສະບາຍດີ ມື້ນີ້ເຮົາກໍໄປຊື້ຊຸດກວດການຕັ້ງຄັນ ຫຼືວ່າຄົນລາວເອີ້ນວ່າຊຸດຕວດຖືພາ ໄປຊື້ຢູ່ຮ້ານຂາຍຢາໃນວຽງຈັນນະຄັບເນຍ. ອັນຍີ່ຫໍ້ເນຍ ຄົນຂາຍບອກວ່າຂາຍດີໃນລາວ ເພິ່ນຊື່ວ່າຍີ່ຫໍ້ໂຣສ ໂຣສ ເຊິ່ງແປວ່າດອກກຸຫຼາບ ກ່ອງສີຊົມພູ ອັນນີ້ຊິເປັນແບບຈຸ່ມ ໜ້າກ່ອງກໍຈະເປັນປະມານຈັ່ງຊີ້ ແລ້ວກະຂ້າງຫຼັງເດີຄັບ ຂ້າງຫຼັງ ແຕ່ວ່າຂ້າງຫຼັງນີ້ເປັນພາສາໄທ ບອກວິທີການນຳໃຊ້ ຈຸ່ມຈັກວິນາທີ ອ່ານຈັກນາທີ ອ່ານຜົນເປັນຈັ່ງໃດ ສອງຂີດຕັ້ງຄັນ ໜຶ່ງຂີດບໍ່ຕັ້ງຄັນ ຫຼືຄົນລາວ ຕັ້ງຄັນຄົນລາວເອີ້ນວ່າຖືພາ ຖືພາໜ້າຈະຄ້າຍກັບຖືພາເຂົ້າ. ເຮົາມາລອງເປີດເບິ່ງເດີຄັບວ່າຂ້າງໃນຊິເປັນຈັ່ງໃດ. ແກະກ່ອງມາເລີຍ ແກະກ່ອງຂ້າງໃນກໍຊິມີຊອງໃສ່ຊຸດກວດ ກໍຊິມີບອກວັນເດືອນປີຜະລິດ ແລ້ວກໍຊື່ຊຸດຕວດ ແຕ່ວ່າເພິ່ນຊິເປັນພາສາອັງກິດ ແລ້ວກໍວິທີການນຳໃຊ້ເປັນພາສາອັງກິດໝົດເລີຍ ບໍ່ມີພາສາລາວ ບໍ່ມີພາສາໄທ. ຂ້າງໃນເພິ່ນກໍຊິມີຖ້ວຍພລາສຕິກນ້ອຍໆໃຫ້ອັນໜຶ່ງ ສຳລັບລອງຍ່ຽວລອງຂີ້. ເຮົາມາເບິ່ງນະຄັບ ແຕ່ວ່າຊອງເພິ່ນກໍບອກວິທີເຮັດໝົດແລ້ວ ຈຸ່ມລົງໃນຂີ້ບໍ່ເກີນຂີດທີ່ກຳນົດໄວ້ໃຫ້ 5 ວິນາທີ ແລ້ວກໍວາງບົນພື້ນລາບ 3 ເຖິງ 5 ວິນາທີ. ເຮົາມາລອງເບິ່ງ ດຽວຂ້ອຍຊິຈີກຊອງສັກສອງອັນ ພໍດີຊື້ມາຫຼາຍອັນຢູ່. ສອງອັນເດີ ມາລອງທົດສອບເບິ່ງ ໄດ້ຍ່ຽວມາສອງອັນ. ເພິ່ນບອກວ່າຈັ່ງໃດ? ເພິ່ນບອກວ່າ ດຽວຈີກຊອງມາເບິ່ງກ່ອນ ເປັນສີຈັ່ງໃດເນຍ? ສີນ້ຳເງິນ ເປັນສີນ້ຳເງິນ ເປັນແຖບສີນ້ຳເງິນ. ຊິເຫັນບໍ່? ຂີດສີນ້ຳເງິນຂ້າງລ່າງ ເພິ່ນບອກວ່າບໍ່ໃຫ້ເກີນຂີດສີນ້ຳເງິນ. ເຮົາມາລອງຈຸ່ມເບິ່ງ ເພິ່ນບອກວ່າບໍ່ເກີນ 5 ວິນາທີ ນັບໃນໃຈເອົາກໍໄດ້. ໄດ້ລະມັ້ງ 5 ວິນາທີ. ວາງໄວ້ໃນແນວລາບ ວາງແນວລາບຈັ່ງໃດເນາະ? ວາງຊີ້ກໍໄດ້ ຈັບເວລາ 5 ນາທີ. ເຈົ້າເຫັນປັດສະວະ ສີມັນກໍຊິຊຶມໆໆໆໄປເລື້ອຍໆ. ຮູ້ສຶກວ່າອີກຂ້າງໜຶ່ງຊິຂຶ້ນເປັນສອງເສັ້ນເດີ. ດຽວໆໆ ຂ້ອຍລອງເບິ່ງໃກ້ໆໃຫ້ ດຽວພາໄປເບິ່ງໃກ້ໆເດີ. ເຫັນບໍ່? ສອງເສັ້ນລະ. ອີກຂ້າງຊ້າຍ ຊ້າຍມືນີ້ກໍບໍ່ຄ່ອຍຊັດປານໃດ ບໍ່ທັນໄດ້ເຫັນ ແຕ່ວ່າຂ້າງຂວາເນຍເຫັນຊັດເຈນເລີຍວ່າຂຶ້ນມາສອງເສັ້ນ. ເບິ່ງ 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 ແປັບໜຶ່ງ ຊິເບິ່ງ ພາເບິ່ງໃກ້ໆເດີ. ເຫັນບໍ່? ຂວາມືເນຍເພິ່ນຊິຂຶ້ນເປັນສອງເສັ້ນ ໃຫ້ເຫັນຊັດເຈນເລີຍ. ແຕ່ວ່າຝັ່ງຊ້າຍນີ້ກໍບໍ່ທັນປານໃດ ແຕ່ວ່າມັນບໍ່ທັນໄດ້ຄົບເວລາ. ເພິ່ນບອກວ່າໃຫ້ອ່ານບໍ່ເກີນ 5 ນາທີ. ເຈົ້າລອງຈັບເວລາເບິ່ງ ກຳລັງຈັບເວລາເບິ່ງໄດ້ປະມານ 3 ນາທີແລ້ວ. ຂວາມືຄັນເຫັນເປັນຈັ່ງຊີ້ແລ້ວ ກໍຖືວ່າຕັ້ງຄັນ ຫຼືວ່າຖືພາ ກໍອ່ານຜົນໄປເລີຍວ່າຖືພາ ຫຼືວ່າຕັ້ງຄັນນະ ອັນນີ້ຖືກຕ້ອງເລີຍ. ແຕ່ວ່າຂ້າງຊ້າຍມືນີ້ເພິ່ນບອກວ່າໃຫ້ລໍຜົນຕໍ່ໄປປະມານ 5 ນາທີ ເຮົາກໍລໍ 5 ນາທີ ຈັບເວລາໄປເລື້ອຍໆນະຄັບ. ຈັບເວລາຕອນນີ້ກໍ 3 ນາທີແລ້ວ. 2 ນາທີ 2 ເຂົ້າ 3 ນາທີ ຊິເຫັນຄືຈັ່ງຄ້າຍໆເປັນສີຈາງໆຂຶ້ນມາແມ່ນບໍ່ຄັບ? ຈາງໆ ຈາງໆ. ເນຍ ສີຈາງໆຢູ່ ຕົງເສັ້ນເພິ່ນໄວ້ທົດສອບ. ແຕ່ວ່າອັນນີ້ຂວາມືນີ້ຊັດເຈນສຸດໆແລ້ວ ຄືຖືວ່າຕັ້ງຄັນ ຫຼືວ່າຖືພາເນຍ. ເຮົາກໍຈັບເວລາໄປເລື້ອຍໆ. ກໍຖືວ່າສະດວກ ແລ້ວກໍອ່ານຜົນຊັດເຈນຢູ່ເດ້. ແຕ່ວ່າໃນກໍລະນີທີ່ທ້ອງມີຮໍໂມນໃນປັດສະວະອ່ອນໆນີ້ ແຕ່ວ່າເຮົາຕ້ອງຈັບເວລາໃຫ້ຄົບ 5 ນາທີເນຍ ມີເສັ້ນຈາງໆຂຶ້ນມາແລ້ວ ເມື່ອເຂົ້າເວລາທີ່ 3 ນາທີກວ່າ ຊິເຫັນເປັນຈາງໆ ແມ່ນບໍ່? ສີເປັນຈາງໆແລ້ວເນຍ ເນຍ ເສັ້ນທົດສອບຂຶ້ນມາສີເປັນຈາງໆ. ຂວາມືນີ້ຊັດເຈນແจ๋ວເລີຍ ຖືວ່າຕັ້ງຄັນຖືພາ. ອີກ 1 ນາທີ ອີກ 1 ນາທີ ໂຕຊ້າຍມືນີ້ເຫັນເປັນສີຈາງໆນະຄັບ ຈາງໆ ຕົງເສັ້ນເທສ. ເຮົາມາລອງເບິ່ງ ຄັນຄົບ 5 ນາທີແລ້ວຊິເປັນຈັ່ງໃດ? ເຫຼືອ 1 ນາທີ ກະເຫັນເປັນເສັ້ນຈາງໆຂຶ້ນມາແລ້ວ ແມ່ນບໍ່? ຕົງເສັ້ນເທສຈາງໆ. ເບິ່ງຂວາມືເບິ່ງ ຊິມີການປ່ຽນແປງບໍ່? ບໍ່ມີການປ່ຽນແປງໃດໆທັງສິ້ນ ກໍຖືວ່າເປັນສອງຂີດ ສອງຂີດກໍຖືວ່າຕັ້ງຄັນ ຖືວ່າຖືພາ ກໍໂອເຄຢູ່. ໂຕຊ້າຍມືເປັນຈັ່ງໃດນີ້? ຊ້າຍມືກໍເປັນຈາງໆນະຄັບ ສີຈາງໆ ຕົງເສັ້ນເທສຂ້າງລ່າງນະຄັບ ເສັ້ນເທສ. ຄົບ 5 ນາທີແລ້ວ ຕົວຊ້າຍມືນີ້ ສີຕົງເສັ້ນເທສຊິເປັນຈາງໆ. ອັນນີ້ຈິງໆແລ້ວ ຄັນເຮົາຊິບອກວ່າຖືພາ ຫຼືວ່າຕັ້ງຄັນກໍໄດ້ ແຕ່ວ່າເພື່ອຄວາມແນ່ໃຈ ເພື່ອຄວາມແນ່ໃຈ ເຮົາລອງກວດອີກທີໜຶ່ງ. ເວລາກວດທີ່ເໝາະສົມທີ່ສຸດກໍຄືຕອນເຊົ້າ ເພາະວ່າຮໍໂມນເນຍ ຕອນເຊົ້າຮໍໂມນຊິສູງ ແລ້ວກໍເປັນປັດສະວະຕອນແລກ ສີອອກໄປນິດໜຶ່ງ ແລ້ວຄ່ອຍເອົາມາກວດ. ອັນນີ້ຄັນຕົວຊ້າຍມືແນະນຳໃຫ້ກວດອີກລອບໜຶ່ງນະຄັບ ຕອນປັດສະວະຕອນເຊົ້າ ອາດຈະເວັ້ນໄວ້ສັກ 2-3 ມື້ ຄ່ອຍກວດອີກທີໜຶ່ງກໍໄດ້. ໂດຍລວມກໍຖືວ່າໂອເຄຢູ່ເດ້ ຍີ່ຫໍ້ນີ້ ຍີ່ຫໍ້ຫຍັງ ຍີ່ຫໍ້ໂຣດ ເພິ່ນກໍອ່ານຜົນຊັດເຈນ ຊັດເຈນຢູ່.